ໂດຍ ສະບາຍດີເດີ. ສະບາຍດີ ສະບາຍດີທາງສາວມິວ ແລ້ວກະນ້ອງມະລິເນາະ. ໂດຍ. ບໍ່ໄດ້ເຈີກັນດົນເຕີບເນາະ. ແມ່ນ. ເປັນແນວໃດຊ່ວງນີ້? ສະບາຍດີຢູ່. ສະບາຍດີຢູ່ເນາະ. ໂດຍ. ເປັນແນວໃດອາການເຈັບຫຼັງເຈັບແອວ? ໄຄຂຶ້ນອີກກວ່າເກົ່າແລ້ວ ໄຄແດ່ ກິນຢາ. ກິນຢາ ໄປຫາໝໍຫັ້ນບໍ່? ຖືກຢາແລ້ວກະໄຄແດ່ ບໍ່ໄດ້ເຈັບ. ໄປຫາໝໍຢູ່ໃສ? ສະຫວັນ. ໂອ້ ສະຫວັນພຸ້ນເນາະ. ໂດຍ. ກິນຢາເພິ່ນແລ້ວຮູ້ສຶກວ່າມັນໄຄກວ່າເກົ່າ. ແມ່ນ. ໂອ້. ໄປຫາໝໍຢູ່ສະຫວັນແລ້ວກະກິນຮາກໄມ້ແດ່ ມັນກະບໍ່ໄດ້ເຈັບຄືແຕ່ກີ້ແລ້ວ ເຢຍເຈັບແຮງ ແຕ່ດຽວນີ້ໄຄແດ່ ບໍ່ຄ່ອຍເຈັບນະ. ບາງທີເຮົາກິນຜິດ ກິນນັ້ນກິນນີ້ ມັນກະເຈັບຢູ່. ໂອ້ ການຢູ່ການກິນນີ້ຕ້ອງຄະລຳບໍ່? ແມ່ນ. ໂອ້ ຈັ່ງພໍສາວມິວຈັ່ງຜອມເນາະ ອາດຈະບໍ່ໄດ້ກິນແບບຄືແຕ່ເກົ່າເນາະ. ແມ່ນ. ໂດຍ ເປັນແນວໃດນ້ອງມະລິຊ່ວງນີ້ ນ້ອງລະ ຢູ່ດີມີແຮງຢູ່ບໍ່? ໂດຍ. ຊ່ວງນີ້ກະພັກການຮຽນໄດ້ເນາະ. ກິນເຂົ້າກິນນ້ຳແລ້ວ? ກິນແລ້ວ. ໄດ້ຫຍັງກິນມື້ນີ້? ໂອ້ ແກງເຫັດ ເວົ້າຄ່ອຍແທ້ລູກ ດຽວປ້າລຸງເພິ່ນບໍ່ໄດ້ຍິນສຽງເນາະ. ກິນແກງເຫັດ. ແກງເຫັດ ໄປຫາເອງບໍ່? ໄປຫາເອງ. ເຫັດຫຍັງນະ? ເຫັດລະໂງກ. ເຫັດລະໂງກ ໂອ້. ຊ່ວງນີ້ເຫັດອອກເນາະ ຊ່ວງນີ້. ແມ່ນ. ໄປຫາໜໍ່ໄມ້ແດ່ ໄປຫາເຫັດແດ່ ເຊົ້ານີ້. ໂດຍ ຢູ່ເຮືອນກັບໃຜມື້ນີ້? ຢູ່ກັບລູກສາວແລ້ວກະຫຼານ. ທາງແມ່ໄປໃສ? ແມ່ບໍ່ຢູ່ ໄປວຽກ. ໂດຍ ມື້ນີ້ກໍຖືວ່າມາເປັນສະພານບຸນໃຫ້ທາງແມ່ຍ່າຢູ່ທາງສະຫະລັດອາເມລິກາອີກເນາະ ມື້ນີ້. ໂດຍ. ເພິ່ນກໍໄດ້ຝາກເງິນມາໃຫ້ ໃຫ້ຊື້ເຂົ້າ ເພິ່ນວ່າເປັນແນວໃດເຂົ້ານ້ຳ? ເບິດ. ເຂົ້າເບິດບໍ່? ໂດຍ. ເບິດໄດ້ຈັກມື້ນະ ເຂົ້າເບິດນະ? ສີ່ມື້ນີ້ແຫຼະ. ສີ່ມື້. ປາດເຕີ ກິນຈັ່ງໃດບາດນີ້? ເຮັດແນວໃດບາດນີ້? ໄປເອົານຳຄົນຂ້າງເຮືອນ. ໂອ້. ໂອ້. ເອົານຳເຂົາກ່ອນ. ຢືມຈັ່ງຊີ້ບໍ່? ໂດຍ ຊື້ແລ້ວກໍໄປຄືນເຂົາ. ໂອ້ ສອບໜຶ່ງເທົ່າໃດຊື້ນີ້ນະ? 680,000. ຖືວ່າແພງເຕີບເນາະ ສອບໜຶ່ງ. 50 ໂລບໍ່? ແມ່ນ 50 ໂລ. ໂອ້ ສອບໜຶ່ງນີ້ກິນໄດ້ຈັກມື້? ເກືອບ 2 ເດືອນຫັ້ນແຫຼະ. ປາດເຕີ 50 ໂລ ເກືອບ 2 ເດືອນ. ໂອ້ ຖືວ່າຫຼາຍເຕີບຢູ່ເນາະ. ໂດຍ. ອ່ະ ກະຊິບໍ່ເວົ້າຫຼາຍເນາະ ກະຊິມອບເງິນໃຫ້ທາງສາວມິວກ່ອນເນາະ. ໂດຍ. ຂອງສາວມິວມີຈຳນວນ 2 ລ້ານເນາະ. ໂດຍ. ໂດຍ ມັນມີຂອງນ້ອງມະລິ ຫຼານສາວເດ້ ຫຼານສາວຢູ່ໃນບໍ່? ໂດຍ. ເອີ້ນເພິ່ນອັນອອກມາໄດ້ບໍ່? ນຳມາ ບອກໃຫ້ໄປນຳຫຼານສາວ. ໂອເຄ ກະຄືເງິນ 2 ລ້ານນີ້ກະຖືວ່າຮອດມືສາວມິວແລ້ວເນາະ. ໂດຍ. ຊື້ເຂົ້າຊື້ນ້ຳ ຄືເອົາໄປເອົາຂອງເພິ່ນມານີ້ກະຕ້ອງຊື້ຄືນເພິ່ນແມ່ນບໍ່? ແມ່ນ ຄືນເພິ່ນ ຊື້ມາແລ້ວກະໄປຄືນເພິ່ນ. ເອົາເພິ່ນມານີ້ຈັກໂລ ຮອດໂລບໍ່? ເອົາ 2 ໂລ. 2 ໂລເນາະ. ໂອ້. ຊື້ເຂົ້າກິນນີ້ຖືກໂຕອ່ອນບໍ່ ຫຼືວ່າຖືກໂຕແຂງ? ກະມັນບາງຊ່ວງ ບາງຊ່ວງກະຖືກໂຕແຂງ ບາງຊ່ວງກະຖືກໂຕອ່ອນ. ເລືອກບໍ່ເປັນ. ແຕ່ວ່າຊື້ ການຊື້ເຂົ້ານີ້ກະວັດດວງເອົາເນາະ. ແມ່ນ ບາງທີກະແຂງ ແຂງ ໂຕອ່ອນກະອ່ອນ ໂຊກດີໄປກະຖືກໂຕອ່ອນ. ແບບເຮົາໄປປ່ຽນແບບນີ້ບໍ່ໄດ້ບໍ່? ໄປປ່ຽນບໍ່ໄດ້ ບໍ່ກ້າໄປປ່ຽນ ເຄີຍໄປປ່ຽນແລ້ວເຂົາບໍ່ໃຫ້ປ່ຽນ. ແບບວ່າເພິ່ນກະຂາຍອອກແລ້ວເນາະ. ໂດຍ. ອ່ະ ກະຊິມອບເງິນໃຫ້ທາງນ້ອງມະລິເນາະ ທາງແມ່ຍ່າເພິ່ນເອົາໃຫ້ ຈຳນວນ 500,000 ເດີນ້ອງຫຼ້າເດີ ໄວ້ໃຊ້ສ່ວນໂຕເນາະ. ຂອບໃຈແມ່ທຸກຢ່າງເລີຍແມ່. ເອີຍ ອີກ 500,000 ນີ້ຂອງຫຼານສາວເພິ່ນວ່າ ເພິ່ນຍັງບໍ່ອອກມາບໍ່? ຍັງ ໄປຫ້ອງເອື້ອຍເລີຍ. ຮະ? ອື້ອຍມາຢູ່ ໄປແລ້ວ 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 ໄປດຳນາແລ້ວ ຝາກໄວ້ ຝາກໄວ້ຊະເນາະ. ໂອ້ ເພິ່ນໄປດຳນາ. ແມ່ນ. ໄປດຳນາຊ່ອຍພີ່ນ້ອງບໍ່ ຫຼືແນວໃດ? ໄປດຳນາຮັບຈ້າງ. ໂອ້ ໄປດຳນາຮັບຈ້າງ. ໂອ້ ໄປທຸກມື້? ໄປທຸກມື້ ບາງມື້ກໍໄປລົກກ້າ ບາງມື້ເພິ່ນກໍໄປດຳນາ ພໍໄດ້ ວັນເທົ່າໃດຮັບຈ້າງ? ພໍໄດ້ອັນ ຈັກວັນລະແສນ ຫຼືວັນເທົ່າໃດ ບໍ່ໄດ້ຖາມເພິ່ນ ພໍໄດ້ຊື້ຂອງໃຊ້ເພິ່ນຫັ້ນແຫຼະ. ເປັນຜູ້ສາວແລ້ວເນາະ. ແມ່ນ ຢາກໄປກໍໄປ ພໍໄດ້ເງິນຊື້ຫັ້ນຊື້ນີ້ເພິ່ນ. ດີລະ ທີ່ເຂົາເຈົ້າຮູ້ສຶກຄິດແລ້ວກໍຫາເງິນຫາຄຳເອງ. ໂດຍ ເປັນແນວໃດນ້ອງມາດີ ດີໃຈບໍ່ນ້ອງລະ? ເວົ້າແຮງໆຕິ ດີໃຈ ສາ ຂອບໃຈຍ່າໄດ້ໄໝ? ຂອບໃຈແມ່ຍ່າ ຂອບໃຈແມ່ຍ່າເດີ ຊັບພອດລູກຫຼານ. ໂດຍ ມື້ນີ້ຄືບໍ່ຄ່ອຍມີສຽງປານໃດມື້ນີ້ ບໍ່ຄືຮອບທີ່ແລ້ວ. ເຈັບຄໍ. ເຈັບຄໍບໍ? ບໍ່ສະບາຍ. ຝົນຕົກຄູ່ມື້ຄູ່ມື້ ແລ້ວກັນເນາະ ແຂ້ງຝົນເດັກນ້ອຍ. ແມ່ນແຫຼະ ເດັກນ້ອຍຝົນຕົກດິນແບບນີ້ແຮ່ງມັກເນາະ. ແມ່ນ. ແຂ້ງຝົນ. ມື້ເຊົ້ານີ້ກໍໄປຫາເຫັດນຳເຊົ້າ. ໂດຍ. ມີແນວຢາກໄດ້ຢູ່ບໍ່ນະ ທາງນ້ອງມາລິນະ? ຢາກໄດ້ຫຍັງ? ຈຸດວົງເງິນ 500,000 ນະ. ເອົາໄປຊື້ເຄື່ອງໄປໂຮງຮຽນ. ອີກຈັກເດືອນເຂົ້າໂຮງຮຽນນະ? ວັນທີ 1 ເດືອນ 9 ນີ້ນະ. ເດືອນ 9. ໂອ້ ທີ 1 ເດືອນ 9 ເນາະ. ກໍຊິບອກວ່າຍັງບໍ່ດົນເນາະ. ໂດຍ ຍັງບໍ່ດົນ. ເຂົ້າໂຮງຮຽນແລ້ວ ໄປຊື້ເຄື່ອງໃຫ້ເພິ່ນອີກແຫຼະ. ຊື້ເຄື່ອງໂຮງຮຽນ ເປັນເສື້ອ ເປັນສິ້ນ ເປັນບິກ ເປັນຊໍແລ້ວເນາະ. ໂດຍ ຊ່ວງນີ້ສາວເມເປັນແນວໃດ ສະຖານະຫົວໃຈ? ຄືເກົ່າ. ຄືເກົ່າແບບໃດ? ໂສດຄືເກົ່າ ຫຼືວ່າ ລົມໄປນີ້ແຫຼະ ແບບບາງຄົນກໍລົມແລ້ວກໍງຽບ ບາງຄົນກໍທັກມາແລ້ວກໍເຮົາຕອບ ເຂົາກໍຕອບ. ຍັງບໍ່ໄດ້ລົງໂຕກັບໃຜ. ຍັງບໍ່ລົງໂຕກັບໃຜເນາະ. ທາງສາວເມຍັງບໍ່ໝັ້ນໃຈບໍ່ໄດ້ເລີຍ. ແມ່ນ. ບໍ່ໝັ້ນໃຈ ບາງຄົນກໍຈັກແນວໃດ ເບິ່ງໄປນີ້ແຫຼະ ຖ້າໝັ້ນໃຈກໍຄື ບໍ່ຄືກັບຜູ້ທີ່ວ່າເພິ່ນຝາກເງິນມາໃຫ້ຢູ່ເດ້ຊະ ເປັນແນວໃດ ໄດ້ລົມໄດ້ໂທຫາກັນຢູ່ບໍ່? ຜູ້ໃດ? ອໍ ໂດຍ ໂທຢູ່. ໂທຢູ່ເນາະ. ບາງທີເພິ່ນຄາວຽກກະໂທ ກະເພິ່ນຄາວຽກເດ້ ລາວກະໃຫ້ໂທຫາ. ໂດຍ ຍັງຄືເກົ່າແມ່ນບໍ່? ເກົ່າ. ບໍ່ເລື່ອນຂັ້ນເລື່ອນຕຳແໜ່ງຂຶ້ນແດ່ບໍ່? ເລື່ອນແລ້ວ ຈັກອັນເພິ່ນວ່າແນວໃດເນາະ ເພິ່ນກໍບໍ່ໄດ້ຖາມເລີຍ. ຖາມເລື່ອງຄອບຄົວ. ໂດຍ ກໍຄືທາງແມ່ຍ່າເພິ່ນກໍເປັນຫ່ວງສາວເມເນາະ ເພາະວ່າສຸຂະພາບກໍບໍ່ຄ່ອຍແຂງແຮງເນາະ. ໂດຍ. ແຮງຊ່ວງນີ້ກໍບໍ່ມີເຂົ້າກິນ ກໍເພິ່ນກໍແຮງເປັນຫ່ວງອີກ. ໂດຍ. ໂດຍ ແບບຄືເຮືອນສາວເມນີ້ກໍຍັງບໍ່ໄດ້ສານຕໍ່ແມ່ນບໍ່? ຍັງ ຄືເກົ່າ. ຍັງຄືເກົ່າເນາະ. ມັນຕ້ອງໃຊ້ງົບປະມານນີ້ຫຼາຍບໍ່ສາວເມ? ກໍບໍ່ຫຼາຍດອກ ຍັງແຕ່ເພດານກັບກະໂຫຼສອງຢ່າງ. ປະມູນລາຄາໄດ້ບໍ່? ປະມານ ລາຄາປະມານ ຖ້າເປັນເງິນບາດກໍປະມານ 40,000 ນີ້ແຫຼະ. 40,000 ອັນນີ້ຊ່າງເພິ່ນເອົາບໍ່? ແມ່ນ ໃຫ້ເພິ່ນເອົາເບິ່ງເລີຍ. ໂອ້ ແບບວ່າສະເພາະຄ່າຊ່າງເພິ່ນນີ້ບໍ່ ປະມານ 40,000? ລວມຄ່າຊ່າງ ຄ່າເຮັດ ຄ່າ ແຕ່ວ່າແລ້ວເລີຍແມ່ນບໍ່? ແມ່ນ. ໂອ້ ປະມານ 40,000 50,000 ເນາະ. ໂດຍ ແລ້ວທຸກຢ່າງເລີຍ. ໂອ້ ກໍສະແດງວ່າຍັງຂາດງົບອີກ 4-5 ໝື່ນເນາະ. ໂດຍ. ໂອ້ ຖ້າວ່າມີຕົງນີ້ກໍຄືຂຶ້ນຢູ່ໄດ້ເລີຍ. ແມ່ນ ສຳເລັດ ສຳເລັດເລີຍ. ໂອ້ ຄືໃນສ່ວນເງິນຕົວນີ້ຄືລວມກັບຊ່າງເພິ່ນແລ້ວເນາະ. ໂດຍ. ໂອ້ ເພິ່ນມາໄລ່ລົງແລ້ວ ຍັງບໍ່ໄປຕໍ່ເລີຍ. ເພື່ອແຫຼະເນາະ. ໂດຍ. ຈັກອັນໃດລ້ຽງລູກແດ່ເນາະ. ຄ່ອຍເປັນຄ່ອຍໄປຫັ້ນແຫຼະ. ໂດຍ. ເຮັດແລ້ວເຮົາກໍບໍ່ໄດ້ໄປຫາຫຍັງຫັ້ນນະ. ຄືຊ່ວງນີ້ສາວເມກໍບໍ່ໄດ້ເຮັດວຽກໃສເນາະ? ບໍ່ ບໍ່ໄດ້ໄປໃສ ຢູ່ເຮືອນ. ໂດຍ ແຕ່ສຸຂະພາບເຮົາບໍ່ຄ່ອຍແຂງແຮງເນາະ. ໂດຍ. ໄປເຮັດວຽກ ປັນລູກນ້ອງເພິ່ນກະເຮັດງານຕາມເວລາເນາະ. ແມ່ນ. ມັນກະກະທົບກະເທືອນກັບພະຍາດເຮົາເນາະ. ຢາກໄປຢູ່ ແຕ່ວ່າພໍ່ແມ່ເພິ່ນກໍຍັງບໍ່ຢາກໃຫ້ໄປຫັ້ນນະ. ເບິ່ງອີກກ່ອນ ຄັນມັນດີເລີຍກໍໄປ ພໍໄດ້ໃຊ້ໄດ້ຈ່າຍໃນຄອບຄົວຫັ້ນແຫຼະ. ຢູ່ກໍຢູ່ຊື່ໆ ຄື ບໍ່ມີລາຍໄດ້ລາຍຈ່າຍເນາະ. ເຄີຍເຮັດວຽກ ມັນມາຢູ່ຊື່ໆ ມັນກໍຢາກປານໃດ. ໂດຍ ຖ້າສົມມຸດວ່າເຮືອນອີ່ຫຍັງຮຽບຮ້ອຍແບບນີ້ນະ ຖ້າວ່າມີເງິນສັກກ້ອນໜຶ່ງ ສາວມິວຊິລົງທຶນເຮັດຫຍັງ? ຈະຂາຍເຄື່ອງ. ເຄື່ອງປະເພດໃດ? ເຄື່ອງ ເປີດຮ້ານຂາຍເຄື່ອງ ແລ້ວຂາຍເຂົ້າຕົ້ມຂະໜົມໃນບ້ານນີ້ແຫຼະ ເພາະວ່າແຖວບ້ານນີ້ກໍບໍ່ມີຮ້ານນະ. ບໍ່ໄດ້ຂາຍ ມັນກໍຢູ່ໜ້າໂຮງຮຽນແດ່. ຄືຊິໄດ້ຂາຍຢູ່ເນາະ. ໂດຍ. ຈຸດເດັ່ນນີ້ຊິແມ່ນໂຮງຮຽນແຫຼະເນາະ. ແມ່ນ ເພາະວ່າໂຮງຮຽນມັນກໍບໍ່ມີຄົນຂາຍເດ້. ໂອ້ ບໍ່ມີບໍ່? ບໍ່. ໂອ້ ທ່ານໄອເດຍເປັນໄອເດຍທີ່ດີເລີຍເນາະ ເພາະວ່າຈຸດເດັ່ນການຂາຍເຄື່ອງນີ້ແມ່ນນັກຮຽນເນາະ ທາງຫຼັງເນາະ. ໂດຍ. ແມ່ນ ຂາຍນັກຮຽນ ເຂົ້າຕົ້ມຂະໜົມເນາະ. ແມ່ນ. ເລີກຮຽນມາກໍພໍດີເຂົ້າມາຮ້ານສາວມິວເລີຍ. ອັນນັ້ນ ຄັນວ່າເປັນໄປໄດ້ເນາະ ຄວາມຝັນ ຄວາມຄິດນັ້ນແຫຼະ ຄັນວ່າມັນຊິເປັນໄປໄດ້ກໍຢາກມີຮ້ານ ຢາກຂາຍເຄື່ອງນະ. ໂດຍ. ພໍໄດ້ໃຫ້ລູກກິນແດ່. ພໍມີລາຍໄດ້ເຂົ້າແຕ່ລະມື້ເນາະ. ຫຼັງຈາກສົມມຸດວ່າສ້າງເຮືອນສຳເລັດເນາະ. ໂດຍ. ໂອ້ ແຕ່ໃນການປະມູນແບບວ່າເປີດຮ້ານຂາຍເຄື່ອງນີ້ໃຊ້ງົບຫຼາຍບໍ່ຊະ? ກໍບໍ່ຫຼາຍປານໃດ ກໍຍັງບໍ່ເຄີຍຫັ້ນນະ. ກໍຊິ ເຮົາກໍຕອນແລກກໍເຮັດໜ້ອຍຫາຫຼາຍຫັ້ນແຫຼະເນາະ. ໂອ້ ລົງທຶນແລ້ວກໍທຳມາໄດ້ກຳໄລກໍຍັງເອົາມາເສີມໃສ່ເນາະ. ແມ່ນ. ສ່ຳເຮັດສ່ຳເງິນເຮົາລົງທຶນ ກໍເອົາໄດ້ກຳໄລ ກຳໄລກໍຊື້ເຂົ້າມາເພີ່ມ. ໂດຍ ໂດຍ. ແຕ່ວ່າເບິ່ງແລ້ວຈາກທຳເລທີ່ທຳເລກໍຖືວ່າໂອເຄຢູ່ເນາະ. ໂດຍ. ຢູ່ມາທາງກໍສະດວກເນາະ. ແມ່ນ. ທາງບໍ່ໄດ້ເປື້ອນ ຕໍ່ໜ້າໂຮງຮຽນອີກ. ໂດຍ. ແລະຄິດ ມັນບໍ່ມີໃຜຂາຍຢູ່ໃນໂຮງຮຽນຫັ້ນນະ ເດັກນ້ອຍພັດຫຼາຍ ຄືຊິໄດ້ຂາຍຢູ່ຄັນເປີດ. ໂດຍ. ແມ່ນ. ງົບສັກໝື່ນປາຍຫາ 20,000 ນີ້ກໍໜ້າຊິໄດ້ບໍ່? ໂດຍ ໄດ້ຢູ່ແຫຼະ ເຂົ້າຕົ້ມຂະໜົມແບບນີ້ນະ ເນາະ ໜ້າຈະພໍໄດ້ຂາຍໄປກ່ອນເນາະ. ໂດຍ. ຖ້າເຮືອນສຳເລັດ ອັນນີ້ກໍເປັນຄວາມຝັນອີກອັນໜຶ່ງເນາະ. ແມ່ນ. ທີ່ວ່າຄິດໄວ້ໃນອະນາຄົດ. ໂດຍ. ແຕ່ແບບວ່າເລື່ອງສະຖານະແບບຫົວໃຈສາວມິວນີ້ກໍຄືຍັງຄືເກົ່າເນາະ. ໂດຍ ຄືເກົ່າ. ຢາກມີຄົນທີ່ຈິງຈັງຈິງໃຈຢູ່. ໂດຍ ຈະມີຜູ້ຢາກຈິງຈັງຢູ່ນຳສາວມິວຢູ່ ກໍຄືວ່າແຫຼະເນາະ ກໍເບິ່ງກັນໄປກ່ອນເນາະ. ໂດຍ. ກໍຄືມື້ນີ້ກໍຝົນຕົກດິນກໍບໍ່ໄດ້ໄປໃສເນາະ. ບໍ່. ໄປໃສບໍ່ໄດ້ແລ້ວແນວນີ້. ຫາກໍມາແຕ່ຫາໜໍ່ໄມ້ຫາເຫັດ. ເປັນແນວໃດ ໄດ້ຢູ່ບໍ່? ພໍໄດ້ແກງ. ໄດ້ຫຼາຍຢູ່. ໂດຍ. ຝົນຕົກປຽກ. ໄປກັບໃຜ? ກັບລູກສາວ? ໄປກັບລູກສອງຄົນ. ໂອ້ ລູກໝານນ້ອງມາດີກະ. ແມ່ນ ເຮົາເລີຍກໍໄປ. ເປັນແນວໃດ ອັນນ້ອງຫຼ້າ ໄລ່ໄດ້ບໍ່ຖີບໄຟຟ້າຫະ? ຍັງ. ເວົ້າດັງໆໄດ້ເນາະ. ໃກ້ຊິເປີດເທີມແລ້ວເນາະ. ແບບນີ້ຕ້ອງອ້ອນແມ່ແລ້ວບັດນີ້. ຍັງຢາກໄດ້ຢູ່ບໍ່? ຂີ່ໄປໂຮງຮຽນເນາະ ຫຼືວ່າຂີ່ໄປ ໄດ້ ເຮັດບໍ່ໄດ້ແລ້ວກໍຢາກໄດ້ ກໍໄດ້ເນາະ. ໂດຍ ຕອນທ່ຽງນີ້ກໍຊິແກງໜໍ່ໄມ້ ຫຼືແກງເຫັດກິນນີ້? ແກງໜໍ່ໄມ້ ກຳລັງຕົ້ມຢູ່. ໂອ້ ໂດຍ ກິນສອງຄົນນີ້ໄດ້ບໍ່? ໂດຍ ມີຄົນຢູ່. ເຮັດກັບເຂົ້າກັບນ້ຳກິນສອງແມ່ລູກເນາະ. ໂດຍ. ໂອ້ຍ ບັນຍາກາດຝົນຕົກດິນ ກໍຄືມີແຕ່ວ່າງົບເຮືອນສາວມິວກໍມີແຕ່ວ່າປະມານ 4-5 ໝື່ນເນາະ ຄ່າວໆເນາະ. ແມ່ນ. ແບບວ່າລວມເບິດທຸກສິ່ງທຸກຢ່າງ. ໂດຍ. ລວມເບິດຢູ່ໃນຫັ້ນ ເພາະວ່າມັນກໍຍັງບໍ່ຫຼາຍ ແຕ່ຍັງແຕ່ກະໂຫຼກັບເພດານ. ຍັງສ່ຳນີ້ຊື່ເນາະ. ທາສີ ທາສີເນາະ. ໂອ້ ໂດຍ ຈັ່ງໃດຄິດໃນໃຈວ່າ ກະວ່າຊິແລ້ວຢູ່ບໍ່ປີນີ້? ຄືບໍ່ໄດ້ເຮັດອີ່ຫຍັງ ກໍຢ້ານບໍ່ ມີຄວາມຫວັງ. ບໍ່ມີຄວາມຫວັງ. ຢາກແລ້ວຫັ້ນແຫຼະ ໃນໃຈກໍຢາກຢູ່ເຮືອນໃໝ່. ຄັນມີບຸນກໍແລ້ວໄປເລີຍ. ໂດຍ ຄືຊ່ວງນີ້ເຮົາກໍບໍ່ມີລາຍໄດ້ແດ່ເນາະ. ແມ່ນ. ຄວາມຫວັງກໍມີໜ້ອຍແມ່ນບໍ່? ໂດຍ. ເຮົາໄປເຮັດວຽກ ຄັນນີ້ກໍຈຸບອັນນີ້ກໍຊື້ອັນນີ້ ຈຸບອັນນັ້ນກໍຊື້ອັນນັ້ນຫັ້ນນະ. ແຕ່ວ່າຈະໄປເຮັດວຽກນີ້ ພັກແຕ່ດົນແລ້ວມັນກໍຢາກຝືດແດ່. ແມ່ນຢູ່ເນາະ. ແມ່ນ ເຮົາບໍ່ໄດ້ເຮັດແຕ່ດົນເຕີບເດ້. ກໍມີແຕ່ວ່າໃຫ້ຄວາມຝັນເປັນຈິງເນາະ ສາວນິວເນາະ. ໂດຍ ໃນການເຮືອນສຳເລັດ ແລ້ວກໍຮ້ານຂາຍເຄື່ອງເນາະ. ໂດຍ. ຈັ່ງໃດກໍຂອບມຸກຂອບໃຈທາງຜູ້ໃຫຍ່ໃຈດີເນາະ ຢູ່ທາງສະຫະລັດອາເມລິກາພຸ້ນແຫຼະເນາະ. ຢູ່ທາງອາເມລິກາ. ໂດຍ ທີ່ວ່າຊັບພອດຄອບຄົວສາວນິວມາຕະຫຼອດເນາະ. ໂດຍ. ອັນໃດທີ່ວ່າເຮົາຂາດເຂີນໄປ ເພິ່ນກະຍື່ນມືເຂົ້າມາຊ່ອຍ ກໍດີໃຈເນາະສາວນິວ. ແມ່ນ ດີໃຈ ໄດ້ສ່ຳນີ້ກໍດີໃຈແລ້ວ. ໂດຍ ກໍຄືຊິບໍ່ມີຫຍັງຫຼາຍເນາະ ບ່າວສີລັດເນາະ ຖືວ່າພາລະກິດເຮົາກໍສຳເລັດເປັນທີ່ຮຽບຮ້ອຍເນາະ ເງິນກໍເຖິງມືສາວນິວກັບນ້ອງມະລິແລ້ວເນາະ. ໂດຍ ໃຈລະລາຍ. ໃຜກໍຊື່ກັບຫຼານສາວແລ້ວ ນ້ອຍ ຊື່ນ້ອຍເນາະ ເພິ່ນບໍ່ຢູ່ ໄປທຳງານຮັບຈ້າງ. ແມ່ນ ໄປແລ້ວ ມາມື້ແລງຊິເຊີໄພລາວເລີຍ. ໂດຍ. ຄືຊິດີໃຈເນາະ. ດີໃຈແລ້ວ. ໂດຍ ໂດຍ ຈັ່ງໃດກໍໄວ້ພົບພໍ້ກັນໃນຄລິບໜ້າເນາະ. ໂດຍ. ໂດຍ ສະບາຍດີເດີ. ສະບາຍດີ.